ໄດ້ດົນຈັກດີວ່າເອື້ອຍ ເພິ່ນວ່າ ພໍເພິ່ນໄປນີ້ ໄດ້ຈັກອັນນັ້ນແຫຼະພໍ່ ໄດ້ຈັກມື້ຈັກເດືອນແຫຼະ? ຈັກ ບໍ່ໄດ້ໄລ່ເດີຂ້ອຍໄດ້ ຈົນຊິເຂົ້າເດືອນແລ້ວໃດ໋ ຊິເຂົ້າເດືອນໜຶ່ງແລ້ວແມ່ນບໍ່? ຊິເຂົ້າເດືອນໜຶ່ງແລ້ວໃດ໋ເອື້ອຍເອີຍ ປະມານ ຊິເຂົ້າສາມທິດແຫຼະ. ວ່າຊິມານີ້ໄດ້ເງິນແລ້ວເນາະ. ແລ້ວໄດ້ຍິນເອື້ອຍໂທກີ້ນີ້ເວົ້າວ່າເພິ່ນຊິມາອີກບໍ່ດົນ ໜ້າຈະປະມານ ເຄິ່ງໜຶ່ງວ່າ ອອກພັນສານີ້ແຫຼະ ຫຼືວ່າສີ່ຫ້າມື້ເພິ່ນວ່າ ສີ່ຫ້າມື້ກໍອອກພັນສາແລ້ວ ແມ່ນຄວາມເພິ່ນນັ້ນແຫຼະ ເປັນແບບນີ້ແຫຼະ ແຕ່ວ່າໃກ້ອອກພັນສາ ເພິ່ນວ່າໃກ້ອອກພັນສານີ້ນະ ມາກໍບໍ່ມີເງິນກໍບໍ່ໄດ້ຄືກັນນັ້ນແຫຼະ ສົມມຸດວ່າ ລາວບໍ່ມີເງິນ ສົມມຸດວ່າທາງຕູ້ເຮົານີ້ເງິນບໍ່ພໍເດ້ ຊິເຮັດ ເຮັດແນວໃດບາດນີ້? ຢູ່ ຮະ? ຢ່າເຮີ້ຍ ຮະ? ບໍ່ໄດ້ເອົາແລ້ວ ຄັນເງິນບໍ່ພໍເນາະ ເອົາແລ້ວ ຕູ້ເຮົາບາດນີ້ ຜູ້ສາວວ່າຄັນເງິນບໍ່ມີແລ້ວກໍບໍ່ໄດ້ເອົາ ບາດນີ້ເຮັດຈັ່ງໃດ? ບໍ່ໄດ້ເອົາໄດ ໋ ສົມມຸດວ່າ ສົມມຸດແບບນີ້ນະ ສົມມຸດວ່າຄັນຕູ້ເຮົາວ່າຊິສູ້ກ່ອນ ແລະຫານຳຫຼັງ ບໍ່ໄດ້ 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 ບໍ່ໃຫ້ສູ້ອີກ ບໍ່ໃຫ້ສູ້ ເອົາແລ້ວຕູ້ເອີຍ ຕູ້ ເບິ່ງຄລິບນີ້ເຈົ້າວ່າຊິຫງາຍຫຼັງແລ້ວບໍ່ຈັກບາດນີ້ ບໍ່ໄດ້ ຄັນບໍ່ໄດ້ເງິນ ຕົກລົງວ່າຢາກມາຂໍ ໂອ້ ມາຂໍແລ້ວ ຕ້ອງໃຫ້ໄດ້ຄືເວົ້າແມ່ນບໍ່? ແມ່ນ ໂອ້ ໜ້ອຍບໍ່ຫຼາຍ ຫຼາຍບໍ່ໜ້ອຍກໍຕ້ອງໃຫ້ໄດ້ຂໍເນາະ ແມ່ນ ເອົາກ່ອນແຮງບໍ່ໄດ້ ເອົາກ່ອນນີ້ບໍ່ໄດ້ແມ່ນບໍ່? ບໍ່ຮັບ ໂອ້ ສົມມຸດວ່າໄດ້ແຕ່ເງິນກັບຄຳ ບາດນີ້ງົວຄວາຍເດ້ບໍ່ມີ ບາດນີ້ຂໍໄປກ່ອນບໍ່ໄດ້ບໍ່? ຈັກນຳເພິ່ນເດີຕົວນີ້ ໂອ້ ໂອ້ ງົວນີ້ຕ້ອງສາມໂຕແມ່ນບໍ່? ແມ່ນ ປ້າ ຄວາຍໂຕໜຶ່ງອີກເນາະ ເຮັດແນວໃດເດ້ຕູ້ເຮົານີ້ ຄັນສົມມຸດວ່າບໍ່ໄດ້ເງິນນີ້ເນາະ ຄັນບໍ່ໄດ້ກໍແມ່ນບໍ່ໄດ້ເອົາກັນໝົດເທົ່ານັ້ນ ເອົາແລ້ວ ໂອ້ ຈະມາເປັນແນວນີ້ ບໍ່ໄດ້ເປັນແນວນີ້ກໍອີ່ຫຼີຄວາມຈິງໄດ໋ ເວົ້າ ທາງເວົ້ານີ້ຕູ້ເຮົານີ້ ອັນນີ້ມັນເປັນນຳອັນນັ້ນບໍ່? ອັນນັ້ນເອື້ອຍ ມັນເປັນນຳອັນນັ້ນບໍ່? ເປັນນຳຫຍັງ? ເປັນນຳຮີດນຳຄອງເພິ່ນບໍ່ ຫຼືວ່າແນວໃດ? ເພິ່ນບໍ່ໃຫ້ຂາດເນາະ ຮີດແຕ່ພໍ່ແຕ່ແມ່ ຄັນບໍ່ເຮັດ ອັນນີ້ຕ້ອງເຂົ້າໃຈເດີທຸກຄົນເດີ ເພາະວ່າບໍ່ແມ່ນວ່າເອື້ອຍເພິ່ນຢາກໄດ້ເງິນນະນະ ຖືວ່າບໍ່ແລ້ວເນາະ ແມ່ນ ຖ້າວ່າບໍ່ມີເງິນບໍ່ມີຄຳມາ ອັນນີ້ມາຮ້ອງມາຂໍນີ້ ຖືວ່າ ບໍ່ໄດ້ກໍເພິ່ນເອົາໄປງົວໃນຄອກກໍເລີຍໄດ້ ກິນງົວເອງ ແມ່ນ ໂອ້ ສະແດງວ່າກິນຂອງເອງບາດນີ້ ເຮົານີ້ບໍ່ໄດ້ກິນ ຜີໄປກໍຕາຍໂລດ ງົວ ແບບນັ້ນບໍ່? ແມ່ນ ໂອ້ ຢ້ານວ່າເຮົານີ້ເອົາງົວໄປໃຫ້ທາງກວນຈ້ຳເພິ່ນກິນເພິ່ນຫຍັງ ຖືວ່າອັນນັ້ນຜີນັ້ນ ອັນນັ້ນ ມາກິນງົວເຮົາເອງໂລດ ແມ່ນ ເອົາແລ້ວ ຕ້ອງ ໝົດຄອກໂລດໃດ ມັນເຮັດ ແບບລົ້ມຕາຍໄປບໍ່? ແມ່ນ ໂອ້ ມັນບໍ່ໄດ້ເປັນຫຍັງ ງົວຢູ່ລ້າໆນີ້ດີໆນີ້ກໍລົ້ມຕາຍໂລດ ແມ່ນ ລົ້ມຊັກຕາຍເລີຍໂລດ ແຕ່ພໍ່ທີ່ວ່າແມ່ ພໍ່ຂ້ອຍຍັງ ແມ່ຂ້ອຍເສຍແລ້ວເນາະ ອັນເພິ່ນເບິ່ງໃນໝໍເພິ່ນວ່າ ແມ່ຈະເອົາໄປໝົດຄວາຍ ລົ້ມກໍກອງຊະ ໂອ້ ໝົດຄອກ ຍັງຄວາຍສາມໂຕ ຄວາຍ 10 ໂຕນະ ໂອ້ ທັງເຈັດທັງແປດ ມີແຕ່ຄວາຍບັກໃຫຍ່ໆໜຶ່ງເອົາໄປນະ ໂອ້ ເພິ່ນວ່າເພິ່ນຈະເອົາຄວາຍນີ້ໄປນຳ ໄປນຳອີ່ຫຼີໃດ ງົວໄປນຳອີ່ຫຼີໃດ ເອົາງົວເອົາຄວາຍໄປນຳ ຄັນເພິ່ນເວົ້າເພິ່ນຊິເອົານີ້ ມັນຢູ່ລ້າໆນີ້ກໍຕາຍໂລດ ຕາຍໂລດ ເຈົ້າກໍຢູ່ແລ້ວເຈົ້າກໍໄຫ້ນຳຄວາຍງົວແຫຼະ ໂອ້ ແບບຮີດຄອງເນາະ ຫຼຸດລະບໍ່ໄດ້ ເວົ້າວ່າຊັ້ນແຫຼະ ພິລຶກອີ່ຫຼີນີ້ນະ ຕ້ອງເຮັດຕາມຮີດຕາມຄອງ ໃຜກໍຄືກັນບໍ່? ແມ່ນ ໂອ້ ຢ້ານວ່າເປັນແຕ່ຄຸມ ບໍ່ ອັນເອື້ອຍ ຖ້າອັນນັ້ນເຮົາກໍຕ້ອງໃຫ້ໄດ້ງົວໃຫ້ໄດ້ອັນນັ້ນແມ່ນບໍ່ອັນນີ້ນະ ຖ້າວ່າມາຂໍມາອີ່ຫຍັງມາອັນນັ້ນກໍໃຫ້ໄດ້ງົວໄດ້ອັນ ໄດ້ງົວໄດ້ໝູບໍ່? ແມ່ນ ຖ້າວ່າບໍ່ໄດ້ງົວໄດ້ໝູນີ້ແມ່ນງົວຄວາຍໃນເຮືອນໃນຊານເຮົານີ້ຕາຍໝົດເລີຍ ເອົາໄປໂລດ ໂອ້ ໄປຈັກລະເຮືອນຜູ້ອື່ນ ເຮືອນຂ້ອຍ ເອື້ອຍເຮົາວ່າແຂ້ວຈົນອອກນີ້ ທັງຮູ້ຕົກແຕ່ລົດນີ້ ຕົກແຕ່ລົດ ລະ ເປັນຈັ່ງໃດຈັ່ງວ່າແຂ້ວອອກ ອັນຄືວ່າອອກ ເອົາໄປຫຼານໄປໂຮງໝໍ ແລ້ວກໍຈັບຫຼານເນາະ ມັນກໍຢູ່ກາງຂ້ອຍຫັ້ນ ບັດອັນທາງໜ້າກໍອັນຫຼານອີກ ແລ້ວຂ້ອຍຫັ້ນຈັບເນາະ ໃຜຊິວ່າເຕະ ຈັບວ່າເຕະລົງແຕ່ລົດໄຖກໍໄປນັ້ນ ເກືອບຕາຍ ໄປເບິ່ງນຳໝໍ ເພາະວ່າເພິ່ນຮ້າຍ ໃຜເຕະລົງນະ? ກໍຈັກໃຜ ເພາະວ່າຜີ ເອົາແລ້ວ ຜີເຕະລົງແຕ່ລົດ ແມ່ນ ປາໂທ້ ກໍຢ່າເລີຍ ບໍ່ໄປເລີຍຂ້ອຍ ໂທ້ ເພິ່ນວ່າຈົ່ມໄປຊັ້ງວ່າ ຫາ ຢ່າລະໄປ ບໍ່ໄດ້ ປາໂທ້ ບໍ່ໄດ້ມີຜູ້ໃດເຮັດ ຫາກແຕ່ພົ້ງອອກແຕ່ລົດເລີຍ ແມ່ນ ປາໂທ້ ແຂ ຂີ່ລົດໄຖໄປ. ເອີ ໄປໂຮງໝໍ. ຊິໄປໂຮງໝໍ. ເອົາຫຼານໄປໂຮງໝໍ. ແມ່ນ. ແລ້ວບັດນີ້ໄປຮອດໃນກາງທາງແລ້ວ ອັນນັ້ນພົ້ງອອກແຕ່ລົດເລີຍ ກະເດັນອອກແຕ່ລົດ. ວິດໂຮງຮຽນຈັກໜ້ອຍ. ເອີ ວິດບ້ານນີ້. ແມ່ນ. ເອີ ຖ້າແມ່ນທາງໃຫຍ່ນີ້ແມ່ນລົດເຂົາເຈົ້າຢຽບເນາະ. ແລ້ວກໍຫົວກໍສັກລົງຊີ້ ຈົນຕາຍຄືນ ຈົນຢາງພາຍບໍ່ຮູ້ເມືອ. ໂອ້ ບໍ່ ລົດບໍ່ໄດ້ໂຕນຂຸມບໍ່ໄດ້ຫຍັງບໍ່ ຫຼືວ່າແນວໃດ? ບໍ່ ຢູ່ລ້າໆນີ້. ແມ່ນ ມັນໄຫຼໄປ. ຄັນລົດຈອດໄຫຼຄືນຫັ້ນຕາຍຂ້ອຍ. ລົດຢຽບໄດ໋. ໂອ້ ບໍ່ ແຂ້ວກໍຈົນຫັກ. ພົ້ງອອກແຕ່ລົດ. ແມ່ນ. ແລ້ວລົດນັ້ນດີແຕ່ບໍ່ໄຫຼກັບຄືນມາ. ແມ່ນ. ອໍ ຄົນອື່ນບໍ່ໄດ້ເປັນຫຍັງ? ບໍ່ເລີຍ. ຂອງຕົກ ຕົກແຕ່ຜູ້ດຽວນີ້ເນາະ ຂອງຕົກ ແມ່ນ ພົ້ງອອກແຕ່ຜູ້ດຽວນີ້. ເບິ່ງດູທຸກຄົນ ປາດໂທ້ ບໍ່ ຍັງສົນໃຈຢູ່ອັນເລື່ອງນີ້ຫັ້ນນະ. ເຮົາຢູ່ລ້າໆໃນລົດນີ້ ແຕ່ວ່າເຮົາບໍ່ໄດ້ຮູ້ເມື່ອຫຍັງບໍ່ ຕອນເຮົາພົ້ງອອກແຕ່ລົດນີ້? ບໍ່ເມື່ອແລ້ວ ຕົກແຕ່ລົດເນາະ ໃຜຊິເມື່ອເນາະ. ເອີ ຕົກອອກເລີຍ. ພົ້ງອອກເລີຍແຕ່ລົດ. ລົດນີ້ມີອັນນັ້ນ ມີຝາອ້ອມແອ້ມ ມີຫຍັງບໍ່? ມີຝາຂັງບໍ່? ບໍ່ມີຝາໃດ໋. ເອີ ລົດສະແລວແມ່ນບໍ່? ເປັນທາງສະແລວ. ຈັກຕົກອອກຍາມໃດແມ່ນບໍ່? ບໍ່ຈັກເລີຍ. ຫາກໝູ່ຄູ່ກໍນັ່ງຢູ່ນຳກັນຢູ່ ກໍບໍ່ໄດ້ເປັນຫຍັງ ບໍ່ໄດ້ຕົກໄດ້ຫຍັງ ມີແຕ່ເຈົ້າຫັ້ນພົ້ງອອກ ປິວອອກ. ເພາະວ່າຫຼານຜູ້ໃຫຍ່ຫັ້ນມາເຊາະ ມາຍໍ ຍ້ອນວ່າຊິຈະເປັນຫຍັງ ເປັນຫຍັງ ເຊົ້າ ຈະເປັນຫຍັງເຊົ້າ. ໂອ້ ເປັນຫຍັງກໍວ່າ ປາດ ແຕ່ຟັງເວົ້ານີ້ແຮງອີ່ຫຼີ ແຂ້ວຈົນອອກພິລຶກອີ່ຫຼີນີ້. ບໍ່ ມີແຕ່ເລືອດໝົດມື້ນີ້ ມື້ນີ້. ອໍ ເວົ້າຢາງໄພຫັ້ນ. ບໍ່ ບັດໄປເບິ່ງໝໍເບິ່ງອັນນັ້ນ ເພິ່ນວ່າຜີເອົາລົງ. ເອີ ຜີເຕະລົງ. ປໍ ຜີເຕະ. ອໍ ທຳໄມເປັນຕາຢ້ານແທ້ນີ້ນະ. ຖືກຕີນຂ້ອຍ ເພິ່ນວ່າ. ເອົາແຫຼະ ເຈົ້າກໍຢ່າແຫຼະ. ເອີ ຮ້າຍຫຍັງ ຮ້າຍແລ້ວວ່າ ຈັກເວົ້າໄປສັງ ຈົ່ມໄປສັງ ເພິ່ນວ່າ. ຈົ່ມຫຼາຍກໍບໍ່ໄດ້ ຮ້າຍ ເວົ້າຫຼາຍກໍບໍ່ໄດ້. ເວົ້າໃນລົດຫັ້ນແຫຼະ ວ່າບອກຫຼານໃຫ້ຢູ່ດີເນາະ. ເພິ່ນວ່າເວົ້າເພິ່ນ. ເອີ ເພິ່ນວ່າອັນ ຈັກວ່າຈົ່ມມາເວົ້າຫຍັງແຕ່ໃນລົດນີ້ ຕີນເຕະອອກບາດນີ້. ເອີ ກໍໂທ້ ເຈົ້າເຫັນພະລາມບໍ່? ປາດໂທ້ ເປັນຕາຢ້ານແທ້ທຸກຄົນອັນນີ້. ໂອ້ ບໍ່ໄດ້ກິນຫຍັງກໍລຳລິລຳໄລນະ. ເຂົາເວົ້າໄດ້. ປາດ ລົດຈົນພົ້ງອອກແຕ່ລົດ ໝູ່ຢູ່ນຳກັນໃນລົດນະ ກໍບໍ່ໄດ້ເປັນຫຍັງ. ບໍ່ແລ້ວລະ ລູກຫຼານນີ້ຢູ່ຊື່ໆ. ລາວວ່າເປັນຫຍັງ ຈະໄປຕົກຕະຫຼົບເປັນຫຍັງ ເຂົາວ່າ. ເອີ ພາກັນໂດດປິວອອກເລີຍບໍ່ ເຂົາວ່າ ເຂົາຜູ້ເຫັນນະ. ແລ້ວເຂົາກໍວິດລົດ ແລ້ວເຂົາກໍລົງຍໍເຫັນເດ້. ເອີ ຈົນເລືອດ ເຂົາກໍມາຈອດລົດຈອດນັ້ນ ແລ້ວເຂົາກໍມາອັນຊາວເອົາເຈົ້າ. ເອີ ບໍ່ຮູ້ເມືອເລີຍ. ໂອ້ ເຂົາກໍເອົາໄປໂຮງໝໍເລີຍໄດ໋. ໂອ້ ໄປຊັກຜ້າເລືອດຫັ້ນເດ້ ແລ້ວກໍເມືອຢາງ ຜີເຕະລົງແຕ່ລົດ. ມາຢາງໄພ. ເອີ ເປັນແບບນີ້ແຫຼະ ເຮົາຈັ່ງຫຼຸດລະຮີດມັນບໍ່ໄດ້ເນາະ. ແມ່ນ. ເອີ ເພາະວ່າເຮົາກໍຢ້ານຂອງຕາບໍ່ເຫັນ. ເອີ ຊ່ອງຕາບໍ່ເຫັນຫັ້ນແຫຼະ ຈັ່ງເວົ້າຢູ່ຜູ້ມຶງ. ໂອ້ ແຕ່ວ່າເວົ້າເລື່ອງຜົວນີ້ຢາກໄດ້ຢູ່. ຢາກໄດ້ ຫາກບໍ່ມີຮີດບໍ່ມີຄອງ. ເອື້ອຍກໍມັກບໍ່ຕູ້ເຮົານີ້ບໍ່? ກໍມັກຢູ່ດອກ ຄັນລາວມີເງິນເນາະ ຄັນລາວມີ ຄັນລາວມີເງິນມາແຕ່ງມາແປງວ່າຊິຊາ ມີເງິນນະ ມີງົວເນາະ. ມີງົວ ຄັນລາວບໍ່ມີລະຂີ້ຄ້ານຢາກເອົາ. ຢູ່ທາງນີ້ນັ້ນ ອັນຕ້ອງມີງົວ ແລະມີຄວາຍບໍ່? ອັນມີໝົດສອງບໍ່? ມີທັງຄວາຍທັງງົວນະ? ມີໝົດ ຄັນຜູ້ໃດຢາກເອົາ ຄັນຮີດຜູ້ໃດກິນງົວກໍກິນ. ບໍ່ ອັນແຕ່ລະເຮືອນນີ້ບໍ່ຄືກັນແມ່ນບໍ່? ບໍ່ຄືກັນນະ. ເອີ ເອົາແຕ່ເຮືອນຕົວເອງນີ້ນະ. ຖ້າອັນຮີດໃນເຮືອນເຮົານີ້ ແມ່ນມີງົວມີຄວາຍ. ໂອ້ ຖ້າວ່າບໍ່ໄດ້ນີ້ກໍຄືເວົ້າແຫຼະເນາະ. ບໍ່ໄດ້ບໍ່ ບໍ່ໄດ້ກໍຄືເວົ້າແຫຼະ ມັນເຕະຕົກລົດຕົກເຮືອນໄປໂລດແຫຼະເນາະ. ມັນເອົາໄປ ມັນບໍ່ເຕະດອກ ມັນສ່ວນຫຼາຍມັນເອົາໄປຄວາຍໄປງົວ. ເອີ ມັນເອົາງົວເອົາຄວາຍໄປ ແຕ່ວ່າຄັນໄປເວົ້າແນວນັ້ນແນວນີ້ໃຫ້ເພິ່ນນະ ເພິ່ນເຕະໂລດແລ້ວນະແມ່ນບໍ່? ໂອ້ ໄດ້ຍິນເວົ້າ ບໍ່ອອກ ວ່າຢາກອອກຫັ້ນບໍ່ອອກ ວ່າຢາກຂໍບໍ່ຂໍຫັ້ນ ລະວັງເດີ ຄັນຢາກເອົາ ເອົາກ່ອນຫັ້ນບໍ່ໄດ້. ເອົາກ່ອນບໍ່ໄດ້ເນາະ. ເອີ ແບບຄົນອື່ນບາງເທື່ອເອົາກ່ອນຈັ່ງແຕ່ງນຳຫຼັງ ເຮັດນຳຫຼັງ. ອັນນີ້ບໍ່ໄດ້ເດ້ ເອົານັ້ນກໍເອົາປຸບ ອັນນັ້ນກໍໄດ້ໂລດ. ເອີ ເອົາມາໃຫ້ກິນໂລດ. ໂອ້ ທາງເວົ້ານີ້ ແຕ່ງກໍນຳຫຼັງອີກ ບໍ່ ຕ່າງຫາກອີກໄດ໋. ປາດໂທ້ ເຫັນມັນກໍຈະເອົາເຂົາຄວ່ຳໝົດແລ້ວໄດ໋ ກິນຄວາຍໝົດແລ້ວໄດ໋. ກິນຄວາຍກ່ອນແຫຼະ ເວົ້າງ່າຍ ມື້ຊິມາຂໍນີ້ປຶບນີ້ ກິນຄວາຍກ່ອນ ກິນຄວາຍກິນງົວ ມື້ຂໍນີ້ກໍງົວມາ. ໂອ້ ມື້ຂໍກໍຍັງກິນງົວ ມື້ຂໍກໍດີ. ເອົ້າ ເອົາ ອົາມາໃຫ້ກິນ ກໍຊື້ກິນເອງກໍຕ່າງຫາກໄດ໋. ເອົາມາໃຫ້ຜີກິນກໍໜຶ່ງເອງ. ຄວາມຜີໄດ໋. ບໍ່ ອັນຜີນີ້ ອັນສະເພາະໃຫ້ລ້ຽງຜີເພິ່ນນີ້ໂຕໜຶ່ງ. ເອີ. ໂອ້ໂຫ ອັນນີ້ ອັນນີ້ນະ ຈະວ່າພະລາມບໍ່ ຮີດແຕ່ຂ້ອຍ. ຮີດແຕ່ພໍ່ແຕ່ແມ່ແບບນີ້ກໍເຮັດ ໂອ້ ຕາມຮີດຕາມຄອງເລີຍເນາະ. ຕາມ ອັນນີ້ເປັນຮີດແບບ ເຂົາວ່າຮີດໂຫດອີ່ຫຼີນີ້ນະ. ເວົ້າໂຫດຊະໄປ. ປ້າ ອັນເຮືອນຫຼັງພໍ່ຄັນບ້ານໂນນສູງພຸ້ນໃດ໋. ໂນນສູງໂຕໃດ? ໂນນສູງ ໜອງໃສພຸ້ນ. ໂນນສູງ ໂນນໃສ ໜອງໃສ. ແມ່ນລະວ່າ ເພາະວ່າໂນນສູງ ຂ້ອຍຍັງນ້ອຍ ຂ້ອຍບໍ່ຈັກດອກ. ເອີ ບ້ານໂນນສູງ ໜອງໃສ. ເອີ ຮີດຜີມາແຕ່ພຸ້ນເນາະ ວ່ານີ້ເນາະ. ສະແດງວ່ານຳຮີດຄອງມາແຕ່ພຸ້ນ. ແມ່ນລະວ່າ. ໂອ້ ຂ້ອຍຫັ້ນຍັງນ້ອຍ ບໍ່ຈັກ ແມ່ຕາຍປະກ່ອນຫັ້ນນະ. ໂດຍ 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 ໂດຍ. ໄດ້ຍິນອ້າຍໜຸ່ມເວົ້າຫັ້ນນະ. ໂດຍ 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 ສະແດງ ເອີ ພໍ່ຂ້ອຍເວົ້າວ່າ ອັນຂ້ອຍຫັ້ນ ເຮືອນຫຼັງຂ້ອຍທາງໂນນສູງພຸ້ນລາວວ່າ. ເອີ ໂດຍ ໂດຍ ໂດຍ. ບໍ່ແມ່ນຫຍັງສູງເດ້ ໂນນສູງ. ບ້ານໂນນສູງ ໂນນສູງ ບໍ່ຫີນກາວ. ໂນນສູງ ທາງບໍ່ຫີນກາວພຸ້ນ. ເອີ ທາງບໍ່ຫີນກາວ. ບໍ່ໄດ້ວ່າທາງບໍ່ຫີນກາວ ກາຍໄປອີກ ທາງບ້ານເຫຼົ່າບໍ່ ໂນນສູງ. ເອີ ກາຍບ້ານເຫຼົ່າ ໄປອີກ ບໍ່ຫີນກາວພຸ້ນແຫຼະ. ຂຶ້ນດົງເຫັນພຸ້ນແຫຼະ ສາຍນັ້ນແຫຼະ. ໝໍ້ແຫຼະ ໝໍ້ໃກ້ດົງເຫັນແຫຼະ. ເອີ ເອີ. ບໍ່ ອັນ ບໍ່ແກ້ວບໍ່ ທາງໃດບໍ່ແກ້ວ. ເອົາ ບໍ່ຫີນກາວ. ເອີ ບໍ່ຫີນກາວກັບບໍ່ຫີນແກ້ວນະ ດຽວກັນ. ບໍ່ຫີນແກ້ວຫັ້ນ. ເອີ ເອີ. ບາງຄົນເອີ້ນບໍ່ຫີນແກ້ວ ບາງຄົນເອີ້ນບໍ່ຫີນກາວ. ຫີນແກ້ວ ຫີນແກ້ວຫວຽດ ໄປຊື້ ອັນນັ້ນ. ມີທັງຫີນແກ້ວ ມີທັງຫີນກາວ ຢູ່ນຳກັນນະ. ອັນນັ້ນແຫຼະ. ອັນພໍ່ຂ້ອຍຕາຍຫັ້ນ ອັນເອື້ອຍນ້ອງລາວມາເດ້. ໂອ້ ໂອ້ ເຂົານຳມາແຕ່ພຸ້ນ. ແມ່ນ. ໂອ້ ໂອ້ ດຽວນີ້ຫັ້ນຈະຄ່ອຍບໍ່ຈັກ ຂ້ອຍຈະຄ່ອຍບໍ່ໄດ້ໄປ. ຄືບໍ່ໄດ້ໄປຮອດກັນເນາະ. ເອີ ບໍ່ຈັກ ລູກຫຼານເຂົາຢູ່ກໍບໍ່ຈັກ. ໂດຍ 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 ໂດຍ. ເຂົາບໍ່ໄດ້ມາຫາ. ໂດຍ. ເຂົາຫັ້ນຮູ້ຈັກແລ້ວລູກຫຼານ ຫາກຈະຄ່ອຍນີ້ໄປບໍ່ໄດ້. ໂດຍ. ຈະຄ່ອຍໄປບໍ່ຮູ້ເນາະ. ໂດຍ.